ສະບາຍດີພີ່ນ້ອງເດີເນາະ, ພົບກັບຊ່ອງບ່າວຄຳທຳເດີ ເຊັ່ນເຄີຍເນາະ. ຄລິບວິດີໂອນີ້ກໍຈະເດີນທາງໄປທີ່ວັດພູຈຳປາສັກວ່າຊັ້ນເດ້ເນາະ, ເພິ່ນຊວນມາ ນານທີປີຫົນ ດົນໆໄດ້ມາເທື່ອໜຶ່ງນະພີ່ນ້ອງ. ໄປເບິ່ງນຳກັນເນາະ ວັດພູຈຳປາສັກໃນຊ່ວງເດືອນຈຸລາຍນີ້ເປັນຈັ່ງໃດເນາະ, ຊິມີຫຍັງໃຫ້ເບິ່ງແດ່ ຫຼືວ່າເປັນຈັ່ງໃດແລ້ວ ຕິດຕາມນຳກັນ. ຕອນນີ້ກໍຢູ່ຂົວລາວຍີ່ປຸ່ນນະພີ່ນ້ອງ, ປາກເຊໂພນທອງ ຫຼືວ່າຂົວຂ້າມນ້ຳຂອງ ໄປຊ່ອງເມັກເນາະ ໄປວັງເຕົ່ານີ້ແຫຼະ. ຜູ້ໃດເຄີຍມາແດ່? ສວຍງາມອີ່ຫຼີພີ່ນ້ອງເອີຍ, ຍາວກວ້າງເນາະ. ມີຄົນຍ່າງອອກກຳລັງກາຍເດ້ນີ້. ໂອ້ ໃນເລື່ອງ ຕິດຕາມນຳກັນເນາະ. ຂົວນີ້ກໍຈັກວ່າເປັນຫຼັກພຸ້ນຕິບໍ່ເນາະ, ຄວາມຍາວນີ້ ບໍ່ຮອດກໍຊິໜ້ອຍໜຶ່ງວ່າຊັ້ນຊະ. ຍາມແລງເພິ່ນຈະເປີດໄຟນະພີ່ນ້ອງ, ເປີດໄຟຢູ່ຂົວນີ້ ເປັນຮູບທຸງຊາດລາວເນາະ, ແຟລັກລາວຢູ່ນີ້. ແລ້ວກໍອີ່ຫຍັງ ແຟລັກຄອມມູນິດເນາະ, ແຟລັກແມ່ນຫຍັງ ທຸງພັກຫັ້ນນະເນາະ, ທຸງຊາດທຸງພັກວ່າຊັ້ນຊະ ພາສາລາວເຮົານະ. ຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຊິໄປຂຽນໃສ່ນີ້. ໂອເຄ ໄປຕໍ່ນະພີ່ນ້ອງ, ພາອ້າຍປຶ້ງກັບອາເລັກໄປເບິ່ງໄກ່ນ້ອຍມື້ນີ້ນະ. ຈັດໄປ ໄກ່ນ້ອຍວັດພູຈຳປາສັກ. ຕອນນີ້ເຮົາກໍມາຮອດຂັດແຍງແລ້ວນະພີ່ນ້ອງ, ຂັດແຍງໄປຊື່ກໍເປັນທາງໄປຊ່ອງເມັກເນາະ, ເປັນອີ່ຫຍັງເຂົາຮ້ອງວ່າສະຖານີເກັບເງິນເນາະຕອນນີ້. ນີ້ເພິ່ນຂຽນໃສ່ວ່າມີຫຍັງ Toll station ahead, please reduce speed ວ່າຊັ້ນເດ້. ໂອເຄເນາະ ໄປຕໍ່ນຳກັນພີ່ນ້ອງ. ດຽວຈ່າຍເງິນແລ້ວກະຈຸດນີ້ສອງຈຸດເນາະ, ສອງຈຸດສາມຈຸດ ໄປຕໍ່ນຳກັນ. ເອົາ ຕອນນີ້ຊິຮອດບ່ອນເກັບເງິນແລ້ວນະພີ່ນ້ອງ. ກະລຸນາໄປເທື່ອລະຄັນເພື່ອຄວາມປອດໄພວ່າຊັ້ນ. ຜູ້ໃດ ຜູ້ໃດ ລົດກະບະປະມານ 10-20 ພັນຢູ່ບໍ່ລະ ລອງຖາມເບິ່ງ. ປາກເຊນີ້ມີຫຼາຍພອຍ ຫຼາຍພອຍນະ. Have a two, three point. Yeah, I had a bike. Yeah. Well, sorry. ໂອ້ ປາກເຊຊ່ອງເມັກ ອັນນີ້ລົດ International Lao Thailand from ອຸບົນລາຊະທານີ. ໂອ້ ປາກເຊແບງກອກ ໂອເຄ ປາກເຊແບງກອກ ມາຈາກກຸງເທບ. ໂອ້ ດົນເຕີບເດ້ນີ້. ເຫັນບໍ່? ເທົ່າໃດເນາະ? 14,500 ກີບ. ຖ້າໄປຊື່ນີ້ແມ່ນ Border Thailand ນະພີ່ນ້ອງ, ໄປຊ່ອງເມັກ ໄປຄອຍນ້ອງທີ່ຊ່ອງເມັກພຸ້ນລະ. ແຕ່ເຮົາຈະໄປປາກເຊ ໄປຈຳວັດພູ ລ້ຽວຊ້າຍ ປະມານຫັ້ນ. ມາ ມາເລີຍ ໄປຕໍ່ນຳກັນ. ປະມານ 30 ປາຍຫຼັກນະພີ່ນ້ອງ, ແຕ່ນີ້ໄປວັດພູນະ. ເອົາ ຄ່ອຍໄປ. ເອົາ ພີ່ນ້ອງເອີຍ ຕອນນີ້ກໍມາຮອດບ້ານຫົວປາຄໍນ້ອຍແລ້ວເນາະ. ຫົວປາຄໍ່ນ້ອຍ ກ້ຳຂວານີ້ແມ່ນພູມະໂລງນະພີ່ນ້ອງ. ພູມະໂລງງາມສູງສົ່ງໂສພາຢູ່ບ່ອນນີ້ແຫຼະ. ເອົາ ຜູ້ໃດບໍ່ເຄີຍມາ ບໍ່ເຄີຍເຫັນ ກະເບິ່ງເອົານະພີ່ນ້ອງ ຫ້ວຍທ່າຂອງອັນນີ້ນະ. ມື້ນີ້ອາກາດດີເດ້ພີ່ນ້ອງ ໄນເດເດ້ມື້ນີ້ເດ້ ອາກາດຊີ້ນະ ປຶ້ງເອີຍ. ນີ້ ບັບຟາໂລຍ່າງຂ້າມທາງ ເຫັນບໍ່ນີ້ ປ້າຍນະ. ວໍນິງ ບັບຟາໂລນີ້ ວໍນິງ ງົວຄວາຍຍ່າງຂ້າມທາງເນາະ. ລ້ຽວຊ້າຍນີ້ເຂົ້າເມືອງເກົ່າຈຳປາສັກເດີພີ່ນ້ອງ ແຕ່ໄປຊື່ນີ້ແມ່ນວັດພູວ່າຊັ້ນເດ້. ໄປໃສເນາະ ສອງສາມຕູ້ນີ້ ນັ່ງຖ້າລົດສອງແຖວເລີຍບໍ່ເນາະ. ເສັ້ນທາງກໍໂອເຄເດ້ພີ່ນ້ອງ ແຕ່ປາກເຊມາຮອດພະພີນນີ້ເນາະ ບ່ອນຂາຍໝາກໂມດັງຂອງແຂວງຈຳປາສັກນີ້. ທາງຢາງປົກກະຕິດີເນາະ ຖືວ່າເປັນເສັ້ນທາງທີ່ດີເລີຍເນາະ ສຳລັບແຂວງຈຳປາສັກວ່າຊັ້ນຊະ. ມາຍາມຝົນກໍຊິແຈ້ງສະຫວ່າງງາມຕາເລີຍເນາະ ເປັນຕົ້ນໄມ້ໃບຫຍ້າກໍສວຍງາມ. ໂອ້ ມີຝົນແລ້ວບາດນີ້ນະ ມີຝົນຕົກລະ. ໄປຕໍ່ພີ່ນ້ອງ ຊິໄດ້ຍ່າງໄປຈັ່ງໃດບໍ່ເນາະ ວັດພູນີ້ ຕິດຕາມນຳກັນ. ເອົ້າ ແມ່ນເທົ່າໃດ ຈັກພັນແມ່? ມີ 40. ໂອເຄ ເອົາ ຄິດວ່າປາໜັງລາຄາຕ່າງຊັ້ນ ເອົາ ໂອເຄ ເອົາ ນີ້ໄດ້ສາລີ. ໂອ້ຍ ໂອ້ ໂຕນ້ອຍນີ້ມັນແຊບ ມັກ. ເອົາ ສາລີເຂົ້າໜຽວນີ້ນະ. Corn sticky rice. Oh, yeah. Different yellow, you know. ເມຍຂ້ອຍກໍບອກໃຫ້ຟັງຢູ່ນີ້ ຂ້ອຍຢາກກິນສົດ. ເອົາ ຂອບໃຈເດີແມ່ໃຫຍ່ເດີ. ນີ້ແມ່ນຂະໜົມ ຂະໜົມດອກຈອກ. ຖືກແລ້ວບໍ່ ສີ່ພວງນະ? ມີແຕ່ພູດ 10 ເຫ ລອ? ລາວວ່າພູດ 10 ວ່າຊັ້ນເດ. ອ້າວ ບໍ່ແມ່ນຊັ້ນນະ. ໂອ້ຍ ເຈົ້ານັ້ນເນາະ ເບິ່ງ ຈະເອົາໃຫ້ຕື່ມ. 40. ເອົາ ແກະເບິ່ງ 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 ແກະເບິ່ງ. ນີ້ 20 ແມ່ນບໍ່? 20 ນີ້ກໍ 40 ແລ້ວນີ້. ເອົາໃຫ້ເດັກນ້ອຍ. ອັນນີ້ 20 ຍັງອີກ 20 ພັນ. ອັນໃດນະ? ເຮົາຄິດວ່າພູດ ອັນລາຄາ ໂອ້ຍ ໃຫ້ອັນໜຶ່ງ ໃຫ້ບໍ່ໜຶ່ງ. ເດ້ ເອົາ ແມ່ນບໍ່ບາດນີ້? ນີ້ສອງພູດ ນີ້ພູດ 10 ປາເກັດ 10 ປາໜັງ 20 ເວົ້າງ່າຍໆຊະ ແມ່ນບໍ່? ເອົາໄດ້ ເຈົ້າຂາດທຶນເລີຍ ເຮົາຖາມເຈົ້າສອງເທື່ອແລ້ວຈັ່ງວ່າ 10. ເອົາ ໄປກ່ອນແມ່ໃຫຍ່. ນີ້ປາເດີພີ່ນ້ອງ. ບໍ່ມີອ່ຽນຂາຍຫວາເຈົ້າ ຢູ່ນີ້? ເຂົາກໍໄດ້ຢູ່ຫວາອ່ຽນ? ຢູ່ດອນຕະຫຼາດພຸ້ນແຫຼະເນາະ. ໂອເຄ ໄປພີ່ນ້ອງ ຕິດຕາມນຳກັນ. ຊື້ປາໜ້ອຍໜຶ່ງ ໄປປີ້ງຢູ່ເຮືອນພີ່ນ້ອງເນາະ ປີ້ງປາກິນ. ອ້າວ ບ້ານວັດທາດນະພີ່ນ້ອງ ຫ້ວຍຜາບັງຕົວນີ້ນະ ເປັນຫ້ວຍໃຫຍ່ກ່ອນຊິເຂົ້າສູ່ຕົວເມືອງເກົ່າຈຳປາສັກເນາະ. ອັນນີ້ເຮົາຊິໄປທາງຫ້ວຍຊາຫົວພຸ້ນແຫຼະ ໄປທາງວັດພູເນາະ. ນີ້ ເມືອງເກົ່າຈຳປາສັກນະ. ຂົວຫ້ວຍຜາບັງມານີ້ກໍແມ່ນອ້ອມແອ້ມຕົວເມືອງຫັ້ນແຫຼະໄປເນາະ. ວ່າຊັ້ນຊະ. ເດ ຄັສຕອມໄປນະ. ເອົາ ໄປຕໍ່ນຳກັນ. ນີ້ເປັນພະນະພີ່ນ້ອງ ພະໃຫຍ່ສີສຸມັງເພິ່ນວ່າ ພະໃຫຍ່ແຄມຂອງວ່າຊັ້ນຊະເນາະ. ຕອນນີ້ກໍມາຮອດສາມແຍກໃນຕຳນານແລ້ວນະພີ່ນ້ອງ. ເພິ່ນຮ້ອງວ່າສາມແຍກທາງຄົບເນາະ ໄປຊື່ວັດພູ ລ້ຽວຊ້າຍໄປທາງດອນຕະຫຼາດ ວ່າຊັ້ນ. ໂອ້ ງານຫຍັງເນາະມື້ນີ້ ຄືວ່າຈັດຢູ່ກາງງານນີ້ໂລດເນາະ. ນີ້ກໍວັດທາງຄົບ ວັດໃຫຍ່ເດ້ທາງຄົບນີ້ນະ. ແຕ່ກີ້ ມາບວດພໍ່ຕູ້ແມ່ຕູ້ອີ່ຫຍັງປະມານນີ້ ຕື່ນແຕ່ 3-4 ໂມງເຊົ້າພີ່ນ້ອງ ງານບວດຢູ່ໃຕ້ເຮົາເນາະ ຢູ່ວຽງຈັນນີ້ບວດຕອນສວຍ ຢູ່ນີ້ບວດຕອນເຊົ້າ ແຕ່ເດິກວ່າຊັ້ນຊະ ບໍ່ແມ່ນງ່າຍ. ອ່ະ ດຽວຊິຮອດແລ້ວເນາະ ຕິດຕາມໄປນຳກັນພີ່ນ້ອງເອີຍ. ນີ້ພີ່ນ້ອງ ວັດພູຈຳປາສັກ Temple Heritage ວ່າຊັ້ນເດ. ເອົາ It home my mom real go here the 200 meter. ເອົາ ເຂົ້າໄປນຳກັນພີ່ນ້ອງ ໄປເບິ່ງບ້ານແມ່ເນາະ ຮອບທີ 100 ປະມານນີ້ນະ. ໄປເລາະນຳກັນ ພາ ເສຍພາອາເລັກ ບໍ່ແມ່ນ ອາເລັກເຄີຍມາແລ້ວ ນີ້ພາພູມາທ່ຽວວ່າຊັ້ນຊະ. ໄປຕິດຕາມນຳກັນ ເລາະພີ່ນ້ອງ. ມາຮອດທາງເຂົ້າວັດພູຈຳປາສັກແລ້ວພີ່ນ້ອງ. ໂອ້ ເຂົ້າຈັ່ງໃດເນາະບັດນີ້? ຈັບໃຫ້ເບິ່ງ ຈັບນີ້ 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 ຈັບນີ້ໃຫ້ເບິ່ງ ເອົາ ເອົາແນວມາຕັດກ່ອນ. No, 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 no. ເພິ່ນເຂົ້າມາເສີຍ. Oh, that's discrimination. That's discrimination right there. For what? Discrimination ວ່າເຂົາບໍ່ຢາກໃຫ້ຄົນຕຸ້ຍເຂົ້າມາ. ຄົນນີ້ຄົນນັ້ນ ຄົນໃນ wheelchair ເຂົ້າມາບໍ່ໄດ້ ຊຸກ wheelchair. ລຸງຕຸ້ຍຕ້ອງເຂົ້າພຸ້ນ ລຸງຕຸ້ຍນະ. ອີ່ຫຍັງເນາະບັດນີ້? ໄຫ້ລະ ໄຫ້ລະ. ອີ່ຫຍັງເນາະບັດນີ້ນະ? ໄຫ້ແລ້ວ. ໂອ້ ໄປຫ້ອງນ້ຳໄຫ້ແດ່ ເອົາລູກມາໂຮງທານ. ສູ້ໆ ມັນຍັງຊິຫຍຸ້ງ ສູ້ໆ ວ່າເລີຍ. ເຂົ້າແລ້ວລະ ເຂົ້າເລີຍ. What? It's a t-shirt. It's a reference to some fan club or something. Oh. But then it has a with the 50 ປີ ຈຳປາສັກແດດງາມນະພີ່ນ້ອງ. ໂອ້ ຍ່າງສະໄລຂະໜາດ ບ່ອນຂາຍເຄື່ອງ ຊູວາເນຍ. ໂອ້ ໂອ້ ຊື້ຫຍັງ? ວ່າຜ້າຄຸມຫົວເພິ່ນ ເພິ່ນມີຜ້າຄຸມຫົວເພິ່ນ. ໝວກນີ້ບໍ່ໄດ້ຫວາ? ໄດ້ຢູ່ ມັນໜາໄປ. You have to pay for entrance? ບໍ່ໄດ້ຂາຍຟຣີຫວາເຈົ້າ? ຂາຍຢູ່ນີ້ຫວາ? ເອົາ ຈັກປີບັດນີ້ນະ? How many people? ລາວເຮົາເສຍຢູ່ບໍ່? ຈັກຄົນ? ລາວກໍເສຍຄືກັນ. ໜຶ່ງ ພີ່ນ້ອງ ນີ້ບ່ອນຊື້ປີ້ເນາະ ຄິດວ່າບ່ອນຂາຍເສື້ອຜ້າຊັ້ນເນາະ ມັນເປັນອັນຊັອບນະ ຄືວ່າດົນຕີພື້ນເມືອງລາວອີກ. ໂອເຄ If you go inside ຫໍພະແກ້ວ Temple one ticket 500 ບາດ. ໂອ້ ໂດຍ ໂດຍ ໂອເຄ. ເອົາ ໄປຕໍ່ນຳກັນພີ່ນ້ອງ. ຕອນ 1000. ເອີ ບໍ່ ຖ້າເອົາປີ້ຕິ ປີ້ບໍ່ໄດ້ເອົາບໍ່ສາວ? ໂອ້ ເວດທິເກັດ. ອໍ ເນັດຊ້າ. ນີ້ແຫຼະ ຫາເບິ່ງ ຈ້າງໄປແລ້ວເບຍເຄິ່ງປ໋ອງ ເພິ່ນເອົາມາແລງນະ. ເຄິ່ງປ໋ອງ. ປ໋ອງໜຶ່ງໃຫ້ບໍ່ໄດ້ເລີຍ ບໍ່ມີເງິນຊື້ໃຫ້ກິນປ໋ອງໜຶ່ງນະ. ເນາະເຈ້ໂມເນາະ. ເປັນໃດ ມ່ວນບໍ່ເຈ້? ມ່ວນອີ່ຫຍັງ ນອນຢູ່ແຕ່ຫ້ອງ ມາທ່ຽວແຕ່ບໍ່ໄດ້ທ່ຽວ. ມື້ແລງ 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 ມື້ແລງໄປຊອກກິນອັນຊີ້ນດາດນຳແລງເນາະ ເຮົາເນາະ. ຊີ້ນດາດ. ເອີ. ຍັງວ່າຢູ່ສູງໆນີ້ນະ. ເຈ້ໃຫຍ່ນະພີ່ນ້ອງ ເຈ້ໃຫຍ່ຈາກນະຄອນໄກສອນ. ເອົາ ຈັດໄປ ເອົາໄປ. ບ່າວຄຳເກືອບເຂົ້າຮົ້ວບໍ່ໄດ້ເມື່ອກີ້ນີ້ ໃຄແຕ່ແວບທ້ອງໄດ້ມັນໜ້ອຍໜຶ່ງ. ມັນກໍຍັງວ່າຢູ່ ມັນຄືໄປເຮັດອັນນັ້ນຢູ່ນະ. ຈຳປາສັກເດ້. ຂ້ອຍຖາມລາວຢູ່ເມືອງໃດ ລາວວ່າຈຳປາສັກ ບໍ່ໄກ. ຊື່ບ້ານ ຊື່ບ້ານ. ອັນນີ້ກໍຈາກວັດປາກເຊກັບຈຳປາສັກເບິດແລ້ວ. ເອີ. ບໍ່ໄກຈາກວັດພູເພິ່ນວ່າ. ເມືອງປາກເຊ ແຂວງຈຳປາສັກ. ບ້ານໂນນທວາຍ ທາງດອນຕະຫຼາດ. ໂອ້ ໄກ ໄກເຕີບ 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 ໄກເຕີບ. What? You have to go there? Get special treatment. ໂນນີດຕິ ໄປໂລດ. ເດ້ ຢູ່ພີ້ ຢູ່ພີ້ ລາວຢູ່ພີ້. ຢູ່ໃນຫັ້ນແຫຼະ ຢູ່ໃນຫັ້ນແຫຼະ 55 ຫັ້ນນະ. 55 ພັນຢູ່ໃນຫັ້ນແຫຼະ ປີ້ນະ. ເອົາໄປ ຍ່າງເລີຍ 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 ຍ່າງເລີຍ. ນະ ເກືອບໄປບໍ່ໄດ້ ເຮົາກໍໄດ້. ໂອ້ ໜັກຫຼາຍ. Sorry, sorry. Ticket, please. ເອີ. Oh my god. ໄປພີ່ນ້ອງ ເຂົ້າວັດພູແດນງາມນຳກັນ ໄປເບິ່ງວັດພູບ້ານເຮົາເນາະ. ເອົາ ໄປຕໍ່ນຳກັນ. ຂະໜາດເຈົ້າຂອງເອງເດ້ນີ້. ນີ້ແມ່ນໜອງສະນະພີ່ນ້ອງ ໜອງສະແລ້ງສະບໍ່ແລ້ງບໍ່ ອັນນີ້ນະ. ກຳລັງຂຶ້ນພູ ກຳລັງຂຶ້ນວັດ ຂີ່ລົດໄປ ກາໄປທ່ຽວແລ້ວບາກາ ແລ້ວກໍໄປທ່ຽວແລ້ວອີກ. ເລາະນຳກັນພີ່ນ້ອງ ຄົນໜຶ່ງ 22 ພັນ ກະເທົ່າໃດ ປະມານ 30 ກວ່າບາດເນາະ 40 ບາດ ປະມານ 1 ໂດລາເນາະ ຄົນລາວເຮົານະ. ຄົນຕ່າງປະເທດ 55 ພັນເນາະ 2 ໂດລາປາຍ ຟຣີລົດກອບເນາະພີ່ນ້ອງ. ແລ້ວເຂົ້າມາກະຍາມວານນີ້ ເຂົາວ່າເຫັນຄົນຢູ່ຫຼັກໄລ່ຈັບເດັກນ້ອຍ. ງາມຫຼາຍ ງາມຫຼາຍ. ເອົາລະພີ່ນ້ອງ ລົງລົດແລ້ວເນາະ ໄປຕໍ່ນຳກັນ. ເພິ່ນຂາຍໝາກເບັງຢູ່ນີ້ນະພີ່ນ້ອງ. I thought it was ເຂົ້າຕົ້ມ ກູຄິດວ່າເປັນເຂົ້າຕົ້ມ. ບໍ່ແມ່ນ ໝາກເບັງ ແນວບູຊາ. Yeah, we would be up that mountain. ເອົາ ເຮົາໄປພີ້ນະພີ່ນ້ອງ ເຮົາໄປທາງພີ້. ທີ່ຈິງມີທາງໄປທາງມາຫຼາຍບ່ອນເນາະ ແຕ່ເຮົາເລືອກທີ່ຈະໄປທາງຕົວນີ້ ເພາະວ່າເປັນຈຸດເລີ່ມຕົ້ນຂອງການຍ່າງຂຶ້ນເນາະ. ວັດພູຈຳປາສັກ ບູຮານສະຖານຂອງຊາວຂອມເນາະ ແລະ ສາສະໜາຮິນດູ ວ່າຊັ້ນເດ. ເບິ່ງດູເປັນຈັ່ງໃດ. ທີ່ຈິງບ່າວຄຳກໍມາທຸກເທື່ອ ກໍຢາກວ່າຂຶ້ນທຸກເທື່ອເນາະ ແຕ່ວ່າກໍມີບາງເທື່ອມາກໍບໍ່ໄດ້ຂຶ້ນກໍມີ ປະມານນັ້ນ. ຍາມບຸນວັດພູນີ້ ປ້າ ຄົນຊິເຕັມລຽນໄຊລາຍຢູ່ນີ້ເດ້ພີ່ນ້ອງ ຍາມບຸນວັດພູນະ. ໄປຕໍ່ນຳກັນ. ອັນນີ້ເພິ່ນຈະຮ້ອງວ່າເສົາໂສເສນະພີ່ນ້ອງ ຫຼືວ່າສີວະລຶງເນາະ ຄັນຊິວ່າລະ ປຽບກັບອະໄວຍະວະເພດຊາຍຫັ້ນແຫຼະໄປເນາະ. ເສົາໂສເສ ເພາະແຕ່ກີ້ເຂົາວ່າຜູ້ຊາຍເປັນໃຫຍ່ເນາະ ເຂົາບູຊານັບຖື ປະມານຫັ້ນ. ບ້ານແມ່ບ່າວຄຳຢູ່ໃກ້ໆນີ້ແຫຼະເນາະ ກໍບໍ່ຮູ້ວ່າຮົກຮາກແຕ່ກີ້ນີ້ເພິ່ນຍ້າຍມາແຕ່ທາງໃດເນາະ ເປັນຊາວຈາມບໍ ຫຼືວ່າເປັນຊາວບ້ານຍົກຍ້າຍໄປທາງໃດເນາະ ເພາະພໍ່ຕູ້ແມ່ຕູ້ເພິ່ນກໍບໍ່ເລົ່າສູ່ຟັງ ເພິ່ນມີແຕ່ວ່າ ແມ່ຕູ້ຢູ່ວັດພູນີ້ເດີ ຊີ້ນະ ກໍຮູ້ກັນປະມານຫັ້ນເນາະ. ນີ້ໜອງສະນະ ໜອງສະວັດພູ. ຢູ່ບ້ານເພິ່ນປ່ຽນວ່າໜອງສາ ເພິ່ນວ່າ. ການຍົກຫີນຍໍຫີນນີ້ ແຕ່ກີ້ກະໃຊ້ແບບລາກແບບແກ່ນະພີ່ນ້ອງ ແຕ່ບໍ່ຮູ້ວ່າເພິ່ນເອົາຫຍັງສ້ຽນເນາະ. ສະໄໝຍົກເຫຼັກຍົກຫີນບໍ ເພິ່ນເອົາແນວສະກັດ ແນວແກະຫຍັງປະມານນີ້ບໍເນາະ. ນີ້ ເກັ່ງເນາະ ຄົນສະໄໝແຕ່ກີ້ນີ້. ຄົນສະໄໝນີ້ບາງເທື່ອກໍຍັງລອກລຽນແບບບໍ່ໄດ້ນະພີ່ນ້ອງ ຍັງເຮັດແບບນີ້ບໍ່ໄດ້ວ່າຊັ້ນຊະ. ໂອ້ ງາມອີ່ຫຼີ ວັດພູຈຳປາສັກບ້ານເຮົາ. ຕາມອຳເພີໃຈເລີຍອັນນີ້ ຫຍ້ຳເປັນຫຍ້ຳ ນີ້. ໃນເລື່ອງ ຫຍ້ຳຄັກ. ແຕ່ກີ້ກ່ອນຊິເປັນມໍລະດົກໂລກນີ້ 25 ປີກ່ອນນີ້ພີ່ນ້ອງ ຈະເປັນບ່ອນແລ່ນຫຼິ້ນຂອງໄທບ້ານເນາະ ເປັນບ່ອນລ້ຽງງົວລ້ຽງຄວາຍ ຜູກສັດຕ່າງໆ. ແຕ່ກີ້ບ້ານເຮືອນກໍຢູ່ໃນພີ້ເດ້ ຂອງພໍ່ລຸງຫຍັງກໍຢູ່ໃນພີ້ເນາະ. ແຕ່ເພິ່ນໃຫ້ຍ້າຍອອກໄປ ເພື່ອຕຽມເປັນມໍລະດົກໂລກເນາະ ໃນເມື່ອ 25 ປີກ່ອນນີ້ ວ່າຊັ້ນຊະ. ກໍປະມານປີ 2001 ບໍເນາະ ປະກາດເປັນມໍລະດົກໂລກນະ 2001 ນີ້ແຫຼະ ຫຼືວ່າ 2000 ນີ້ແຫຼະເນາະ. ທາງເທິງກໍເປັນໂຮງຊາວນະພີ່ນ້ອງ. ສວຍງາມ ໃຫຍ່ໂຕຢູ່ເດ້ເນາະ ສຳລັບລາວເຮົາ. ເອົາ ໂຮງຊາວນະພີ່ນ້ອງ ໂຮງຊາວ ໂຮງນາງສີດາ ໂຮງເຖົ້າເຕົ່າເນາະ ກໍຢູ່ກະແຈກກະຈາຍກັນໄປ. ໄປທາງນີ້ເປັນໂຮງສີດາ ໂຮງເຖົ້າເຕົ່ານີ້ ໄປທາງນີ້. ຄັນມານີ້ກໍເປັນໂຮງຊາວເນາະ ນີ້. ເພິ່ນບູລະນະໃສ່ກໍສວຍງາມເຕີບນະພີ່ນ້ອງ. ໂອເຄເດ້ ມາຍາມນີ້ ວິວສວຍງາມດີເນາະ. ສວຍງາມ. ໂອ້ ງາມຫຼາຍ ງາມຫຼາຍ. ທຳມະຊາດບ້ານເຮົາ. ອ່ະ ດຽວໄປເທິງຕໍ່ພີ່ນ້ອງ. ເອົາ ຂຶ້ນໄປຕໍ່ນະພີ່ນ້ອງ ໄດ້ມາລະ. ມີຫີນຮູບຊ້າງຮູບແຂ້ເນາະ ພະໃຫຍ່ຢູ່ເທິງຫັ້ນ. ໂຄງສ້າງຖືວ່າແຂງແຮງເດ້ເນາະ ບໍ່ໄດ້ພັງທະລາຍງ່າຍໆເນາະຢູ່ນີ້. ນີ້ກໍເພິ່ນບູລະນະ ຍົກຍໍຂຶ້ນນີ້ແຫຼະເນາະ. ຫີນກ້ອນໃດມີລະຫັດໝາຍໄວ້ເບິດນີ້. ໂອ້ ມີໂດຣນອີກພີ່ນ້ອງ ຟລາຍໂດຣນອີກ. ໂດຣນເຮົານີ້ແຫຼະ ໂດຣນເພິ່ນ ໂດຣນເພິ່ນ. ກຳລັງລຽງຢູ່ເນາະ ມີນຳເບີ ມີຫຍັງຄົບຊຸດເລີຍພີ່ນ້ອງ. ນີ້ ເຄາະປອກໆແປກໆຢູ່ນີ້ແຫຼະ. ໂອ້ ມີລົດອີ່ຫຍັງອັນນີ້ ມິນິສະກໍອບປຽນຕົວນີ້ນະ. ລົດນີ້ເຂົາເອີ້ນບູມ. ບູມບໍ່? ບູມ ບູມ ຍົກເຄື່ອງໄດ້ແມ່ນບໍ່? ມັນບູມອອກ. ເອີ ເຄນ ບູມລົງ ເຄນ ລາວຮ້ອງເຄນ ເຄຣນ ເຄຣນ. ເດ້ ເຄຣນ. ມີລະຫັດ ມີຊີຣຽນເບິດ. ລຽງໃໝ່. ເປັນໃດເບິ່ງ ຄືໃນຄວາມຄິດຢູ່ຫວາ? ນີ້ ເອີ ບໍ່ນີ້ນະ. ໂອ້ ເທມໂປນີ້ນະ. Yeah, it's marvelous. ເອີ Majestic. ອັນນີ້ບໍ່ໄດ້ເຮັດງ່າຍເດີ. ຄົນທຳມະດາມັນເຮັດບໍ່ໄດ້. You gotta have a lot of skill to do this. ອັນນີ້ຕ້ອງມີນຳເບີ ມີສະກິວເຟີດເດ້ ມັນມີຫຍັງ ແມ່ນ ມີຫຍັງອີກເດ້. ບໍ່ແມ່ນວ່າທຸກອັນຊອກສະເໝີກັນຊີ້ນະ. ເຂົາຈະເຂົ້າຄອມພິວເຕີ ເຂົາຈະລຽງໝາຍນຳເບີໃສ່ ສະເລັກນຳເບີໃສ່ຫັ້ນ. I would use my laser beam level. ຮອດຍາມໃຊ້ໂຟວິນແລ້ວພີ່ນ້ອງເອີຍ. ສອງວິນນີ້ຍາກ ຍາກເດ້ເນາະ ຂຶ້ນທາງຊີ້ນະ. ໂອ້ ມັນງ່າຍທາງຂຶ້ນ. ເປັນໃດເຈ້? ຮະ? ເປັນຈັ່ງໃດ? ແມ່ນຢູ່ວະນີ້? ຄືຊິບໍ່ແມ່ນແລ້ວແຫຼະ. ແມ່ ຝັ່ງນູ້ນນະ ຮະ? ຝັ່ງນູ້ນນະ. ບໍ່ໄປບ່ອນມັນມີໝູແລ້ວເນາະ ໝູຢູ່ພຸ້ນຫຼາຍຄັກ. ດຽວສາວພາຂຶ້ນໄປເທິງນະພີ່ນ້ອງ ເຮົາຊິບໍ່ຂຶ້ນລະ ພໍລະເຮົານະ. ບໍ່ຂຶ້ນແລ້ວ. ໄປໂລດເຈົ້ານະ ແຮັບ ມີພະຢູ່ເທິງຫັ້ນ. ຮັລໂຫຼ. ນີ້ພະຍາກຳມະທາເດ້ພີ່ນ້ອງ ທະຫານເອກຂອງວັດພູເນາະ. ລາວວ່າສົ່ງເດີ ສົ່ງແນວໃດ ສົ່ງເດີ. ແລະນີ້ກໍເປັນວິດີໂອບິນໂດຣນຢູ່ທີ່ວັດພູຈຳປາສັກນະພີ່ນ້ອງ. ພໍດີມີເວລາບິນຖ່າຍໜ້ອຍໜຶ່ງໃຫ້ພີ່ນ້ອງໄດ້ຮັບຊົມເນາະ. ຄວາມສວຍງາມນີ້ບອກໄວ້ເລີຍວ່າ 10 ຄະແນນແລ້ວເນາະ ເພາະວ່າເປັນຊ່ວງຕົ້ນລະດູຝົນເນາະ ຝົນຕົກມາ ຕົ້ນໄມ້ໃບຫຍ້າກະຂຽວງາມນະພີ່ນ້ອງ ຕາມທີ່ເຫັນນຳກັນເລີຍ. ແນະນຳເດີເນາະ ຜູ້ໃດຊິມາທ່ຽວຊ່ວງນີ້ນະ ມາເລີຍເນາະ ຈະບໍ່ເສຍໃຈ. ບາງເທື່ອກະຕຽມຄັນຮົ່ມ ຕຽມເສື້ອກັນຝົນມານຳແດ່ນະພີ່ນ້ອງ ເພາະວ່າບາງເທື່ອກະຝົນຕົກ ແຕ່ກະບໍ່ແມ່ນຕົກເບິດມື້ເບິດເວັນໜຶ່ງເນາະ ຕົກພໍປະມານວ່າຊັ້ນຊະ. ຖ້າເຮົາມີເສື້ອກັນຝົນເນາະ ມີຄັນຮົ່ມ ກະຊິໃຊ້ຊີວິດງ່າຍຂຶ້ນເນາະ. ເອົາ ພີ່ນ້ອງເນາະ ໄປເລາະນຳກັນຕໍ່ ຖ່າຍເປັນໄລຍະໆໃຫ້ໄດ້ເບິ່ງເນາະ ທີ່ວັດພູຈຳປາສັກ ຂອງດີແດນໃຕ້ປະເທດລາວເນາະ. ໄປ ເອົາ ທາງເທິງຫັ້ນແມ່ນຊິເອົາຮູບໂດຣນໃຫ້ເບິ່ງຊະເນາະພີ່ນ້ອງ ເທິງນະ. ກໍຢາກບອກຄຳເມື່ອຍໄປແລ້ວເນາະ ກໍບໍ່ຈັກຊິໄປໃສຕໍ່. ໄມ້ຕີຄ້ອງ ໄມ້ຄ້ອງໄມ້ກອງ. ເອົາ ໄດ້ມາລະ ປູກຳມະທາເນາະ ຄ້ຳຄູນລູກຫຼານ ຢູ່ດີມີແຮງເນາະ ເດີນທາງປອດໄພ ລ່ຳລວຍ ລ່ຳລວຍ. ຄ້ອງນີ້ກໍໄດ້ ເບິ່ງດູ ລອງຕີເບິ່ງດູ ຊິດັງຄືເພິ່ນຕີບໍ່. ສາທຸເນາະ ໃຫ້ຜູ້ຂ້າຢູ່ດີມີແຮງ ເດີນທາງປອດໄພເນາະ ຄ້າຂາຍລ່ຳລວຍ. FC ມາກົດໄລຫຼາຍໆ ສາທຸ ສາທຸ. ພະຍາກຳມະທາຢູ່ທາງດ້ານເທິງ ເປັນຜາສາດເດີພີ່ນ້ອງ ເທິງໆເນາະ. ສວຍງາມໄປອີກແບບໜຶ່ງນີ້. ອໍ ເອັກໂປເລີແລ້ວພີ່ນ້ອງ. ນີ້ແຫຼະ ວັນແມນແບນ ອັນນີ້ແຫຼະ ໂຫດສຸດ. ຄັກບໍ່ອ້າຍ? ໃນເລື່ອງເດ້ ບ້ານແມ່ຂ້ອຍນະ ສຸດ ຍັງສະບາຍເດ້ນີ້. ໄປອັງກໍວັດຫັ້ນບັນໄດນ້ອຍໆ ສະແຕຢູ່ອັງກໍວັດນະ ຍ່າງຈົນໄດ້ຍ່າງ ຊິລະຂຶ້ນຂັ້ນໄດນະ ຊິລະຂຶ້ນ ຊິລະອັງກໍວັດ. Cannot do same this. Too small. ອັງກໍວັດ I go either 20 years ago. 20 years ago? Wow. ໄປຊອກຫາໄກ່ນ້ອຍ. How they make these trash cans? ງາມ ງາມ ງາມ. Did you notice how they make the trash cans? Yeah, the tires. The whole tires. ໄປ ແມັກ let's go. ແມ່ຂໍສຳພາດເຈ້ພາເດີ ເປັນຈັ່ງໃດ ງາມບໍ່? ງາມ. ສົມກັບຢາກມາຢູ່ຫວາ? ຄຳລ່ຳລື ແມ່ນຫວາ? ໂອ້ ຈ້າງໄກ່ເດ້ພີ່ນ້ອງ ມື້ແລງຈຶ່ງຊິໄດ້ພາເພິ່ນໄປກິນເຂົ້າຊີ້ນດາດເດ້ນີ້ໄດ໋. ເພິ່ນຍັງຈົ່ມຢູ່ນີ້ວ່າ ມື້ວານນີ້ນອນເບິດມື້ວ່າຊັ້ນເດ້ ແມ່ນບໍ່ນໍ? ເຈ້ ອັນນັ້ນໃຫ້ອີໂມະສົ່ງໃຫ້ເຈົ້າເລີຍ. ສົ່ງແລ້ວຫວາ? ສົ່ງໃນລາຍອີໂມະເລີຍ ອີໂມະສົ່ງໃຫ້ເຈົ້າ ເພາະບໍ່ມີລາຍເຈົ້າ. ໂອ້ ວັດແອັບຫວາ? ລາຍ. ໂອເຄ ໂອເຄ ໄປ. ເຈ້ພາຈັ່ງໃດກໍວ່ານຳເດີພີ່ນ້ອງ ຫົວໜ້າເພິ່ນວ່າຊັ້ນເດ້. ວ່າຊິ ວັນທີ່ຂຶ້ນຫັ້ນນະ. ໂອ້ ເອີ ເອີ. ຈັ່ງໃດ ເບິ່ງໂອເຄຢູ່ຫວາ? ໄດ້ ໄດ້. ໂອ້ ເປັນຈັ່ງໃດ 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 ອະທິບາຍ. ມັກ ມັກ. ເຫັນຫຍັງແດ່ ເຫັນຫຍັງແດ່ ຢູ່ເທິງເຫັນຫຍັງແດ່? ດີໃຈໝົດເລີຍເນາະ. ໂອ້ ບໍ່ເຄີຍເຫັນນີ້ຈັກເທື່ອ ຂ້ອຍຢາກມາເບິ່ງ all my life. ເຈົ້າເຫັນໂຄໂຄໄດບໍ່ຢູ່ເທິງຫັ້ນ? ເຫັນ ເຂົາ carve. ມັນມີໂຄໂຄໄດກັບບິກສະເນກເດ້. ງູ ແລ້ວກະອັນ Python ແລ້ວກະ ຊ້າງ ເອີ ແລ້ວກະເອເລຟັນ ຊ້າງ. ແມ່ນ. ຊ້າງສາມໂຕໄດ໋. ແມ່ນ. ແມ່ນໄປບໍ່ຮອດພຸ້ນໄດ໋ ເຂົາໄປໄຫວ້ຊື່ ໆ. ເອີ ຊ້າງກ້ອນຫີນໃຫຍ່ຢູ່ຫັ້ນ. ແມ່ນ ຂຶ້ນແຕ່ພີ້ເນາະ ເມື່ອຍ ແລ້ວກໍເລີຍວ່ານັ່ງລົງນັ່ງ. ໂດຍ ໂອ້ຍ ບໍ່ໄດ້ ມາຕ້ອງຮອດ ວ່າຄັນບຸນຮອດຊິບືນຮອດ. ອັນນັບບັນໄດໄດ້ 70 ຂັ້ນເລີຍ. ໂອ້ 70 ຂັ້ນເລີຍ. ແມ່ນ. ເສັດ 70 ມື້ແລງນະ ໃສ່ໂລດ ມີບ້ານຂາຍບ້ານ ມີລົດຂາຍລົດ. ເທື່ອ 96 ນຳນີ້. ເນ ຫາແນວຈ່າຍຕື່ມອີກ. ໂອ້ ປານນັ້ນເນາະ ປານນັກຮົບໄວກິງເນາະ ມີດາບຢູ່ທາງຫຼັງນີ້ນະ. ແມ່ນ. ໂອ້ ຢ້ານເສືອສິງມາເວີຍ. ໄວ້ຕໍ່ສູ້ ປ່າ ໝາປ່າແມ່ນຫຍັງມາ. ຄັກ ໃນເລື່ອງ ພີ່ນ້ອງຜູ້ໃດຢາກມາກໍມາທ່ຽວຊົມເລີຍເນາະ. ບ່າວຄຳຂຶ້ນຫຼາຍເທື່ອແລ້ວ ບ່າວຄຳນະ. ເມືອງຂະເໝນເກົ່າເຂົາວ່າ. ໂອ້ ເມຍຂ້ອຍແຮ່ງຊິດີໃຈ ແຮ່ງດີໃຈທີ່ຈະມາຮອດເນາະ. ມາຫາຄຳໂມເຈຍ. ຄັນນັບແຕ່ກີ້ລາວບ່ອນ ອາດຈະບ່ອນຢູ່ນີ້ໄດ໋ເມຍເຈົ້ານະ. ບໍ່ ບ່ອນຫວຽດນາມ. ແມ່ນບໍ່? ແມ່ນ. ລາວບ່ອນຢູ່ອັນ ຢູ່ໃສ? ແມ່ພໍ່ລາວບ່ອນຢູ່ຫວຽດນາມ. ໂອ້ ນີ້ບ່ອນໃນ capital capital ຫວຽດນາມ. ແມ່ນ. ເອົາ move ໄປຂະເໝນພຸ້ນ. ແມ່ນ. ໂອ້ time machine ຕົວນັ້ນນະ. ໂອ້ ແຂກຄົນເຕັມ. ຄ່າມືປຸກນີ້ເທົ່າໃດ? ປຸກອີ່ຫຍັງ? ສະໄໝແຕ່ກີ້ ມີແຕ່ອັນນັ້ນຫັ້ນແຫຼະ ມີແຕ່ ຄິງສັ່ງມາເຮັດ. ເອີ ມີແຕ່ຄິງ let's go ເທົ່ານັ້ນແຫຼະ. ຕະກີ້ບໍ່ມີຫຼັງຄາ ເຂົາຢູ່ຈັ່ງໃດ? ຝົນຕົກເຮັດຈັ່ງໃດ? ນັ່ງຕາກຝົນມາ ເຮັດຈັ່ງໃດ? ເອົ້າ ບໍ່ມີຫຼັງຄານະ. ອັງກໍວັດຍັງມີຫຼັງຄາເດ້. ອັງກໍວັດຍັງໃຫ້ກ້ອນຫີນຊ້ອນໆກັນ ເປັນອັນອີ່ຫຍັງ ເປັນສະມິດ ເປັນຫຍັງຫັ້ນເດ້. ແມ່ນຫວາ? ຫຼັງຄານະ. ມາຫາເບບີນ້ອຍລະ ມາຫາຜູ້ວັນນ້ອຍລະ. ເອົ້າ ພັກຜ່ອນໜ້ອຍໜຶ່ງ ກິນນ້ຳຕໍ່ ໄປກິນເຂົ້າ. ເອີ ເອົາ ຕິດຕາມນຳກັນ ໄປພີ່ນ້ອງ ເດີນທາງສູ່ຄວາມເວີ້ງວ້າງໄກໂພ້ນເທື່ອໜຶ່ງ. ໂອ້ ວັດພູນະພີ່ນ້ອງເອີຍ. ທີ່ຕູ້ອຳໂບ້ເວົ້ານີ້ ນີ້ ອັນນີ້ບ່ອນຈອດລົດເນາະ. ນີ້ແມ່ນມິວຊຽມນະພີ່ນ້ອງ ວັດພູມິວຊຽມ ກະຊິມີການແຕ້ມແຜນຜັງ ການແຕ້ມແຜນຜັງ ແລ້ວກະຫີນທີ່ສຳຄັນເພິ່ນຈະເກັບໄວ້ນີ້ວ່າຊັ້ນຊະເນາະ ທາງໃນນີ້. ເຂົ້າໄປກະແມ່ນເນາະ ຕາມທີ່ເວົ້າໃຫ້ຟັງຫັ້ນແຫຼະ. ເອົ້າ ສະແກນໄປສະແກນມາວະນີ້. ໂອ້ ເຮົາຄິດວ່າສະແກນ one time ຊັ້ນດອກ. ໂອ້ ດີແລ້ວ ກໍເກັບໄວ້ເບິດ. ເອີ ໂອເຄ ໄປ ສະແກນອອກ ສະແກນເຂົ້າ. ມາໃຫ້ລາວເດ້ ມາໃຫ້ລາວ ສະແກນສອງເທື່ອໄວ້ ສະແກນເຂົ້າອອກຫວາ? ແມ່ນ ເຂົ້າ. ໂອເຄ ທາງຫຼັງຫົວໜ້າ. ວ່າດຽວເພິ່ນເອົາໃຫ້ ດຽວເພິ່ນເອົາໃຫ້. ໄປບໍ່ໄປ Foreigner ລາວ ວ່າຊັ້ນເດ. When scanning the code, please keep the distance between your QR code ticket and the card reader ເນາະພີ່ນ້ອງ. ຍ່າງລູກ ຍ່າງມານີ້ ຍ່າງລູກ ຍ່າງ ຍ່າງເລີຍລູກ ໄປເລີຍ ໄປເລີຍ ໄປ ໄປ. ເດັກນ້ອຍນີ້ຄືບໍ່ໄດ້ຊື້ເຂົ້າ ສະແກນໄປມັນກໍຊິໄດ້ໃສ່ປີ້ແລ້ວບັດນີ້. ຍ່າງພ້ອມກັນເດັກນ້ອຍຫັ້ນນະ ໄປ. ສະແກນອອກ ສະແກນເຂົ້າ. ເອົາ ໂອເຄ ແມ່ນໄອ້ເປິ້ງ ອອກເຂົ້າ ສະແກນເບິດ. ແມ່ນ. ເອົາ ດີແລ້ວເກັບໄວ້ ເອີ ບໍ່ໄດ້ກິນ. ດີແລ້ວເນາະ ຫຼົງກິນຕອນຫິວເຂົ້າແລ້ວບໍ່ເຫຼືອ ຮັງກຣີນະ. ເດ້ພີ່ນ້ອງ ແລນສະເຄບນະ ເຮັດຈັ່ງຊີ້ ວັດພູນະ ນີ້ແລນສະເຄບ. ຕອນນັ້ນນ້ຳຖ້ວມ. ໂອ້ຍ ໂອເຄ number 8 crocodile snake. ກໍໄດ້ ປະມານນີ້ Lao Korea International Collaboration Project ນະພີ່ນ້ອງ. ເອົາ ແວ່ກິນເຂົ້າເຮືອນນ້າສາວນະພີ່ນ້ອງ. ໂອ້ ງາມຂຶ້ນເລື້ອຍໆ ນ້າສາວຂ້ອຍ ນັບມື້ນັບງາມ. ບ່ວງມາອີກຫ້າກ້ານມາເຈ້. ບ່ວງບໍ່ເປັນສ້ອມ ເອົາແຕ່ບ່ວງ. ແຕ່ຊື້ຊ່ອຍໄດ້ເພິ່ນເນາະ ຮ້ານປານຕາວັນຢູ່ໜ້າວັດພູນະພີ່ນ້ອງເອີຍ. ອັນນີ້ກໍບໍ່ໄດ້ບອກເພິ່ນ ເພາະວ່າຢ້ານເຂົາເຈົ້າຊິກິນບ່ອນອື່ນຫັ້ນນະ ກໍຖາມມາກ່ອນ. ຮະ? ບໍ່ພໍ ຖ້ວຍນ້ອຍ. ໂອເຄ ເອົາ ມາເດີພີ່ນ້ອງ ປີ້ງປາແມ່ຂອງສົດໆ. ເອົາ ບ່ວງນະ ຂອງຜູ້ໃດຍັງບໍ່ໄດ້ຫັ້ນນະ. ເອົາ ຊີມເບິ່ງ ພີ່ນ້ອງເຮົາ. ພີ່ນ້ອງເນາະ ຫຼັງຈາກກິນເຂົ້າແລ້ວ ກໍໄປມິວພອຍເນາະ. ທີ່ຈິງບໍ່ໄດ້ຕັ້ງໃຈມາຫາ relative ເດ້ ເພາະວ່າຕັ້ງໃຈມາທ່ຽວເນາະ ແຕ່ວ່າກະເທີນໄດ້ມາແລ້ວກໍ ເອົາ ແວ່ເພິ່ນໜ້ອຍໜຶ່ງນະ ກິນເຂົ້າກິນນ້ຳຊ່ວຍເພິ່ນ ອຸດໜູນໜ້ອຍໜຶ່ງ. ອໍ ຈັ່ງໃດເປິ້ງ? ເຮັດແຊບ ເລາະກິນເບິດມື້ເນາະມື້ນີ້ເນາະ. ແປະຄົນລະຝາ. ໂອ້ ມາເດີພີ່ນ້ອງ ບ້ານໂນນທວຍ ເມືອງຈຳປາສັກ. ໂນນທາຍ ໂນນທາຍ ໂອ້ຍ ໂນນທາຍ ຕື່ມເພິ່ນຕະຫຼອດ. ເປັນເຈົ້າຂອງບ້ານເນາະ ເອີ ເຈົ້າຂອງບ້ານ ຊື່ຫຍັງເກາະ? ຊື່ປີໃໝ່ນະພີ່ນ້ອງ. ເອີ ນາງພາ ພາຊາກັບນິວເຢຍເນາະ. ຂ້ອຍນີ້ພາຊາ. ເອີ ພາຊາ ພາຊາ. ແປັບຊີແຫຼະ. ບ້ານໂນນທາຍ ເມືອງຈຳປາສັກ ແຂວງຈຳປາສັກ. ໂອເຄເດ້. ໄດ້ເດືອນ ຮອດເດືອນ. ກິນຈອກໃຫຍ່ໄດ້ແມ ຈອກນ້ອຍກິນຫຍັງເກາະ? ເນາະ ບໍ່ກິນ ກິນບໍ່ເປັນ. ເອີ ເປັບຊີມີ ເປັບຊີ ບໍ່ເປັນ. ເອີ ເອົາ ນັ່ງຫຼິ້ນນຳກັນ. ນີ້ກິນແຕ່ນ້ຳ. ຕັກນ້ຳສ້າງມາຕົ້ມກິນເຈົ້ານະ ໄອ້ປຶ້ງ. ແມ່ນ. ເອົາພີ່ນ້ອງ ນັ່ງຫຼິ້ນນຳກັນ ເນາະ ເຫັນບໍ່? ໂອ້ ແມ່ນບໍ່? ເຜັດແມ່ນບໍ່ຕຳຫຸ່ງ? ຂ້ອຍບໍ່ໄດ້ວ່າມັນເຜັດຂະໜາດ ຂ້ອຍເຫັນບັກເຜັດມັນເຜັດ. ຝີມືຂ້ອຍເອງ. ມາ ລັງໜຶ່ງເດີ. ໂອ້ ເບິ່ງເຄື່ອງໝູສັບຍັງປ໋ອງໜຶ່ງຢູ່ ມານີ້ເພິ່ນລັງໜຶ່ງລະ. ເຄິ່ງປ໋ອງ. ເບຍມາຈາກໄຊງ່ອນເດີພີ່ນ້ອງເອີຍ. ເບຍມາຈາກຫວຽດນາມ. ເອີ ເບຍໄຊງ່ອນ ເບຍໄຊງ່ອນ. 2 ເມັດເນາະ. ໄດ້ເລື່ອງ ຈັກຫວຽດຈັກລາວເຕັມອາຍະຢູ່ນີ້. ເປັບຊີ ເປັບຊີໄທບັດນີ້ນະ. ຫວຽດກັບລາວຕີກັນ. ແມ່ນລະ. ເປັບຊີໄທ ແຕ່ວ່າຜະລິດຢູ່ລາວນີ້ແຫຼະ. ໃຊ່ບໍ່? ຢູ່ໂຮງງານເບຍແມ່ນ. ໃສ ຂໍເບິ່ງດູ. ຢູ່ຫ້ອງນ້ຳຢູ່ທາງໃດບໍ່? ເປັບຊີໄທນະ ສີຊີ້ນະ. ຫ້ອງນ້ຳ ຫ້ອງນ້ຳ. ໂອ້ ອັນນີ້ສົ່ງມາຈາກຫວຽດ. ອ້າວ ແມ່ນຫວາ? ແຕ່ວ່າຢູ່ບ້ານເຮົາ. ໂອ້ ເນື້ອອວງນະພີ່ນ້ອງ ເປັບຊີໂກລາ. ໂອເຄ ມີໂຮງງານເບຍຢູ່ຈຳປາສັກ. ໂຮງງານເບຍລາວກໍຜະລິດທັງສະຕິງ ທັງນ້ຳດື່ມ ແລ້ວກໍ ໂດຍ ເປັບຊີກໍຜະລິດ ຜະລິດ. ເບຍເດີ. ເອົາ ນັ່ງຫຼິ້ນເດີພີ່ນ້ອງເດີ. ອັນນີ້ເອື້ອຍໝູ່ບໍ່? ແມ່ນ. ສະບາຍ. ໂອ້ ພີ່ນ້ອງ ເສັ້ນທາງມາບ້ານໂນນທາຍນີ້ພິລຶກເນາະ. ໂອ້ ຜູ້ໃດເຄີຍມາເລີຍເນາະ ໂນນທາຍດອນກອງນີ້ພີ່ນ້ອງເອີຍ ບອກເລີຍວ່າມັນພະຍາຄະເລີຍນີ້ນະ ສຸດຍອດ. ຖືກໃຈໄອ້ປຶ້ງຫຼາຍມາຊີ້ນະ. ເຄີຍມາ ເຄີຍຢູ່ອາເມລິກາຊີ້ເລີຍແມ່ນບໍ່? ແມ່ນ ປາຊິດເບັດ. ເວົ້າໂລເລເດ້ ເຂົາຮ້າຍເດ້ ພັດບໍ່ມີ ຄັນແທັກຊີ FC ບໍ່ມີ ບໍ່ມີ ອາເມລິການີ້ນະ. ຂ້ອຍຈະບອກເຂົາຖະໜົນໄປກໍໄດ້ ເບິ່ງກໍໄດ້. ໄປທາງໃດ ໄປທາງໃດ? ບໍ່ ຖະໜົນໄປທາງໃດຢູ່ອາເມລິກາ? ຕ້ອງໄປ Betsy River. ເອີ ໄປ Betsy River Dam ຫັ້ນແຫຼະ. ເອີ ໄປທາງຫຼັງຂ້າງມັນຫັ້ນແຫຼະ. ຈັ່ງຊີ້ໂລດ. ບໍ່ແມ່ນໄປ main road ເດີ. ເອີ Go on the other side of the dam. ເອີ Homestead Dam on Betsy River ຫັ້ນແຫຼະ. ເອີ In Belzoni, Michigan. ມີໂລດ. ມັນໄປ Homestead Dam ຮູ້ໂລດ. ຈະໄປຂ້າງ ຂ້າມເດີ You have to go on the other side. ມັນມີທາງເຂົ້າໄປຢູ່ ທາງນ້ອຍໆ ພວກຂົວ the bridge, the Bessie River Bridge. ມັນມີ self storage ຕ້ອງລ້ຽວຂົວເຂົ້າໄປຫັ້ນ ມີຕໍ່ ມີ GPS ບໍ່? ມີ ມີເຫັນບໍ່? ມີ ມີ ນີ້ ນີ້ນະ ໂອ້ ແຮງຕິກເລີຍ. ຄົນເຂົາບໍ່ໄປຫວາ? ບໍ່ໄປຄົນໃດ ມີລົດທຣັກໃຫຍ່ເປັນ 4x4 ໄປໄດ້. Four wheel ໄປໄດ້ເນາະ. ລົດທຳມະດາບໍ່ໄປ four wheel ໄປຍາກ. ໂອ້ ເສັ້ນທາງໂຫດສຸດ. ພີ່ນ້ອງ ຕອນນີ້ກໍມາຮອດເຂດເມືອງເກົ່າຈຳປາສັກແລ້ວເນາະ ຫຼັງຈາກໄປປະກົນ ໄປປະຈົນໄພມາ. ໂອເຄເດ້ ເມືອງເກົ່າຈຳປາສັກເດ້ ນີ້ ທາງຊິມາທ່າບັກ ບ້ານມ່ວງນະພີ່ນ້ອງ. ຊິວໆເນາະ ສະໄຕລາວເຮົາ ປະມານນີ້ແຫຼະ ລາວສະໄຕນະ. ວັດຍາຄູຂີ້ຫອມກໍມີເນາະ. ອັນນີ້ວັດອີ່ຫຍັງບໍ່ນີ້? ຫຼາຍວັດໂພດນະພີ່ນ້ອງ. ໂອ້ຍ ບໍ່ເປັນຫຍັງຕິ? ເຈົ້າພາເບິ່ງຫຍັງ? ແມວ? ໄກ່ນ້ອຍ. ໂອ້ຍ ແມ່ນຊະບໍ? ກ້ອງມີຢູ່ນີ້ນະ ຣີວິວໄດ້ນີ້ນະ. ໂອເຄ. ນີ້ Luxury car ນີ້ນະ Mercedes ແມ່ນ Rolls Royce ບໍ່ຈັກ Mercedes. Homemade Restaurant Cooking School ເຫັນບໍ່ນີ້ນະ? ເຮົາມາຈາກອາເມລິກາບໍ່ຈັກຫັ້ນນະ. ອໍ ພີ່ນ້ອງເອີຍ ວັດອາມາດເນາະ ກາຍບ້ານອາມາດບໍ່ຈັກນີ້ນະ. ຮ້ານເຄ້ກແພດຕີ້ກໍມີອີກ. ໂອເຄເດ້ ມັນຊິວເດ້ພີ່ນ້ອງ ຢູ່ນີ້ນະ. ຢູ່ນີ້ເຂົາບໍ່ໃຫ້ລົດທຣັກເຂົ້ານະ ໄອ້ເບິ່ງ ຈະໄປທາງພຸ້ນ ທາງຊິໝຸນ. ທາງຊິໝຸນ. ນີ້ Guest House Guest House ນີ້. ນີ້ວັດວາອາຮາມເດີພີ່ນ້ອງ. ບ້ານເຮືອນສະໄຕຝຣັ່ງຫຼາຍຢູ່ໃດ໋ເຂດນີ້ນະ ຄັນຊິວ່າແລ້ວກໍໄດ້. ພີ່ນ້ອງເນາະ ມາແວ່ຫຼິ້ນຈຳປາສັກເນາະ ໂດຍຮັກຈຳປາສັກວ່າຊັ້ນເດ. ບໍ່ໄດ້ມາດົນແລ້ວເນາະ ຮ້ານຄາເຟນີ້ ມາຈອດເບິ່ງດູ ເປັນຈັ່ງໃດ. ມີບ່ອນຊົມວິວນ້ຳຂອງນີ້ພີ່ນ້ອງ ໂຕນີ້. ຖືວ່າງຽບໆໜ້ອຍໜຶ່ງເນາະ. ໄປທີ່ ຂໍເບິ່ງເມນູແດ່ ໂດຍ ໄປ. ຂຶ້ນໄດ້ບໍ່? ຢ້ານມື່ນກໍປານນັ້ນນະພີ່ນ້ອງ. ຕົ້ນໝາກເດື່ອ ນັ່ງຊິວໆກັນເນາະ ຢູ່ນີ້ ບັນຍາກາດດີ ສວຍງາມເນາະ ພີ່ນ້ອງ. ວິວດີເດ້ ເຫັນບໍ່? ຢູ່ນີ້ ອັນນີ້ແມ່ນເຮືອຂ້າມຟາກບໍ່ເນາະ? ຄົນຈົນຊູມເກືອບບໍ່ເຫັນ. ເອົາລົດຈັກຂ້າມທ່ານະພີ່ນ້ອງ. ໂອ້ ກວ້າງຂະໜາດໃດນ້ຳຂອງນີ້ ເປັນຫຼັກພຸ້ນຕິເບາະ? ຍັງມີເຮືອບັກຂ້າມເນາະຢູ່ນີ້ ເຮືອບັກນ້ອຍ. It's 7 a.m. to 7 p.m. You got a really, really good chance of catching it. ດອຍຮັກຈຳປາສັກນະພີ່ນ້ອງເອີຍ ບັນຍາກາດດີຢູ່ເດ້ເນາະ. It tells you the wind speed, stuff like that. ຕົ້ນໄມ້ໝາກເດື່ອແຄມຂອງນະ. 29.69. ໝາກເດື່ອແຄມຂອງແທ້ໆລະ ໝາກເດື່ອຕົວນີ້ນະ. See how different pressure it is on the end versus this one. You gotta be right in there, then ບັນຍາກາດເດີພີ່ນ້ອງ ຄັກໆໆ This is for feeding. ແຄມຂອງວຽງຈັນບ້ານເຮົາ. This is for hunting as well. ແຄມຂອງຈຳປາສັກຊັ້ນເນາະພີ່ນ້ອງເອີຍ. ໂອ້ຍ ເວົ້າຜິດເນາະ. ໂອເຄເນາະ ສຳລັບຜູ້ໃດຢາກມານັ່ງຫຼິ້ນມາທ່ຽວຊົມກະແນະນຳເນາະ ໃນເລື່ອງຢູ່ນີ້ນະ. ມາທ່ຽວມາຊົມໄດ້. Beautiful coffee. I guess it's the brew and brew ice. It's strong, yeah. No, it's not too strong. No? We could have made it stronger. Oh. ຕົວນີ້ແມ່ນທາງລົງທ່າບັກບ້ານມ່ວງເດີພີ່ນ້ອງ. ຂ້າມຂົວນີ້ໄປກໍເປັນທາງເມືອງ ມີຫຍັງບຸ ທາງໄປພະທາດໂຕໂມະຫັ້ນນະພີ່ນ້ອງ. ຊື່ຫຍັງບໍ່ຄຳກໍບໍ່ຈື່ ໂພນທອງບໍ່ ບໍ່ ໜ້າຈະບໍ່ແມ່ນ ປະທຸມພອນບໍ່ເນາະ. ເອີ ແມ່ນປະທຸມພອນ ໃນທາງໄປເສັ້ນທາງ 13 ເພິ່ນຮ້ອງວ່າແມ່ນຫຍັງ ບ້ານພະພີນເນາະ ຮ້ານຕຳໝີ່. ໂອ້ ໄດ້ເລື່ອງນະຢູ່ນີ້. ຝົນຕົກແລ້ວພີ່ນ້ອງ ຂັບລົດກັນເນາະ ເຂົ້າຕົວເມືອງປາກເຊນຳກັນໄປ. ພາຍຸລົມແດງກຳລັງພັດເຂົ້າມາເນາະ. ໂອ້ ຝົນຕົກແຮງຫຼາຍພີ່ນ້ອງ. ເມື່ອກີ້ປັດນ້ຳຝົນເລເວວ 3 ຍັງໃຊ້ງານ ເກືອບບໍ່ເຫັນທາງເນາະ. ຕົກແທ້ຕົກວ່າເມື່ອກີ້ນີ້ ຕົກມາກຣີນຕີນລົດໃຫ້ບໍ່ຈັກເນາະ ເພາະວ່າເມື່ອກີ້ນີ້ພິລຶກຫຼາຍ ຕີນລົດນີ້ ເຂົ້າໄປບ້ານນັ້ນ ໝູ່ພີ່ນ້ອງຫັ້ນເນາະ ໜັກຕັ້ງແຕ່ພະພີນມານະ ຈົນມາຮອດຫົວປາຄໍ່ຂອນແກ່ນພີ້ ກໍຍັງຕົກຢູ່ເນາະ. ແຕ່ເມື່ອກີ້ນີ້ອັນຕະລາຍຫຼາຍ ພິລຶກໂຫດຮ້າຍ ຝົນແທ້ຝົນວ່າ. ອ້າວ ພີ່ນ້ອງເອີຍ ມາຮອດຫໍຍາພໍ່ສົບເຊແລ້ວເນາະ. ນີ້ ອັນນີ້ກໍຈະເຫັນເປັນພູຜາສາກເບື້ອງຫຼັງເນາະ. ນີ້ແຫຼະຫໍຍາພໍ່ສົບເຊເນາະ ຢູ່ປາກນ້ຳເຊໂດນເນາະ ບ່ອນຊ່ວງເຮືອປາກເຊ. ໂອ້ຍ ບ້ານງາມເດ້ພີ່ນ້ອງ ມີໄວເຮົາໄດ້ ເຫັນບໍ່ນີ້ເພິ່ງ ງາມບໍ່? ໄວເຮົາ ໂອເຄເລີຍ. ນີ້ ອັນນີ້ກໍເຮືອນອີ່ຫຍັງບຸນີ້ ຄືວ່າເພິ່ນຫາກະຂຶ້ນຫວ່າງໜຶ່ງນີ້ພີ່ນ້ອງບໍ. ມີຫຼາຍຫຼັງເດ້ ທີ່ວ່າປຸກຂຶ້ນໃໝ່ຕະຫຼອດເນາະ. ນີ້ປາກເຊ ສາໂຕໂຣນ້ຳບັກໃຫຍ່ຢູ່ຫັ້ນ ສວຍງາມ. ເປັນຮ້ານຄາເຟເນາະ Have a good trip ວ່າຊັ້ນນະ. ຂົວຂ້າມເຊໂດນເນາະ ເດີນເຂົ້າໄປມັນໂອເຄ. ຈຸດນີ້ຖືວ່າໄຄກວ່າເກົ່າຫຼາຍ ເພາະວ່າປາກເຊແຕ່ກີ້ນີ້ແມ່ນແຄມຂອງຈະບໍ່ເປັນຈັ່ງຊີ້ເນາະ ຈະເປັນຮ້ານນັ່ງຫຼິ້ນ ເປັນອັນນັ້ນທຳມະດາຫັ້ນນະເນາະ ບໍ່ໄດ້ເຮັດເປັນຕາຝັ່ງກັນເຈື່ອນ ຫຼືວ່າກຳແພງກັນນ້ຳຈັ່ງຊີ້ເນາະ. ອ່ະ ດຽວນັ່ງຫຼິ້ນໜ້ອຍໜຶ່ງນີ້ ແລ້ວກໍກັບທີ່ພັກນະພີ່ນ້ອງ. ພາມາເບິ່ງບັນຍາກາດຈັ່ງຊີ້ ເພາະວ່າມື້ອື່ນນີ້ເຮົາກໍຊິໄປທາງອື່ນແລ້ວເນາະ. ມີໂອກາດກໍມາຖ່າຍວ່າຊັ້ນຊະເນາະ. ໂອເຄ ໂອ້ ມາກັບຫົວໜ້າພີ່ນ້ອງ. ຈັ່ງໃດເນາະ ບ່າວປາກເຊນີ້ ມີບ່ອນແນະນຳບໍ່ເນາະມື້ນີ້? ຄັນແຍງ ຄັນແຍງ ໄປວຽກເນາະ ໄປບ່ອນເກັບເງິນວ່າຊັ້ນຊະ ເກັບເງິນທັງລົດທັງຄົນເນາະ. ໂອ້ ມາກັບກູຣູເດ້ພີ່ນ້ອງເອີຍ ມື້ນີ້ເນາະ. ໄປຫາກິນເຂົ້າ ຫົວໜ້າເພິ່ນຊວນໄປກິນເຂົ້າ. ຈັດໄປພີ່ນ້ອງ. ຊອຍອອກຍັງ. ເພິ່ນຊວນກໍໄດ້ໄປ ເຮົາກໍໄດ້ ເສຍປາໝີ່ ຫາບຮອດບ່ອນພຸ້ນເນາະ. ເສຍຕົວະ ຄ່ອຍແລ້ວມັນຂຸມໄດ້ຫ້ຳເລີຍ. ບໍ່ເຫັນມັນບໍ່ ເອີ ຄ່ອຍໆ ຄ່ອຍໆ ຄ່ອຍ ນ້ຳມັນເລິກ ມັນເລິກຂະໜາດ ມັນສ່ຳອ່າງບີຊິນໝົດເດ້ນີ້ນະ ຄວາມເລິກນີ້ນະ ບໍ່ແມ່ນງ່າຍເດ້ນີ້. ນີ້ແມ່ນຂົວປາກເຊນະພີ່ນ້ອງ. ໂອ້ ຍາມຄ່ຳຄືນກໍສວຍງາມດີເດ້. ແຕ່ກໍມີເລື່ອງເລົ່າຢູ່ເນາະ ບໍ່ຂໍເວົ້າຊະເນາະ ມັນບໍ່ເຂົ້າຫູປານໃດ ບໍ່ຄືປານໃດ. ນັ້ນເພິ່ນກໍເປັນວັດພູສະເຫຼົານະພີ່ນ້ອງ. ນີ້ ພະອົງໃຫຍ່ຢູ່ພຸ້ນເນາະ. ນີ້ ກ້ອງຊິມືດໆມົວໆເລີຍນະ ກາງຄືນກໍໄດ້. ນີ້ແຫຼະ ຂົວຂ້າມນ້ຳຂອງປາກເຊໃນປັດຈຸບັນເນາະ ສວຍງາມຕາມທ້ອງເລື່ອງພີ່ນ້ອງ. ເອົາເປັນວ່າຜູ້ໃດໄດ້ໄປໄດ້ມາກໍມາແວ່ຫຼິ້ນນະພີ່ນ້ອງ. ອັນນີ້ແມ່ນຮ້ານອາຫານຢູ່ຂ້າງຈຳປາສັກແກຣນເນາະ. ສວຍງາມເດ້ ນີ້ເດ້. ໂອເຄເນາະ Let's go ເນາະ ນັ່ງຫຼິ້ນນຳກັນ ນັ່ງກິນພິຊຊາແລ້ວກໍຈຶ່ງວ່າກັນເນາະ. ຜູ້ບ່າວຫຼໍ່ປາກເຊ ມີຫຍັງຊິບອກຄົນວຽງຈັນບໍ່ວ່າ ຫຼືວ່າຜູ້ອື່ນແດ່ ມາທ່ຽວ ເຊີນມາທ່ຽວດູ ເຊີນ. Ja, ja, plus kika, ນ້ຳຂອງ ນ້ຳຂອງ ໂສມພອນ ທີ່ເພິ່ນດອກລືນາມ. ບໍ່ແມ່ນແລ້ວນະພີ່ນ້ອງ ບລັອກມັນຊະບັກນີ້ນະ. ເອົາ ມາເດີພີ່ນ້ອງເດີ ສະຫຼອງທີ່ປາກເຊເນາະ. ບັນຍາກາດດີພີ່ນ້ອງເອີຍ. ເອົາ ກິນເຂົ້ານຳກັນເດີ ມື້ນີ້ປ້າໝິງເປັນເຈົ້າມື ຈັດໄປ ແລ້ວບັດໄປອີກເນາະ ຈັດໄປ ຂັດແຍ່ງສອງຄົນມື້ນີ້ນະ ມັນໆ. ໂຮງແຮມຈຳປາສັກແກຣນນະພີ່ນ້ອງ. ໂອ້ ສວຍງາມເດ້ ຈຳປາສັກແກຣນນີ້. ຄຸນນະພາບຕາມລາຄາເດ້ພີ່ນ້ອງ. ໄປ ໄປຕໍ່ນຳກັນເຮົາກໍໄດ້.